ເລີ່ມດຳເນີນການຜະລິດແລ້ວ, ໂຄງການໄຟຟ້າແສງຕາເວັນທີ່ໃຫຍ່ສຸດໃນລາວ. ບໍລິສັດ CGN ໄດ້ຈັດພິທີເປີດນຳໃຊ້ໂຄງການໄຟຟ້າແສງຕາເວັນຢ່າງເປັນທາງການໃນກາງເດືອນທັນວານີ້ ທີ່ເມືອງໄຊ ແຂວງອຸດົມໄຊ ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ແລະ ທ່ານ ເຈິ້ງ ຢົງ ຮອງຜູ້ອຳນວຍການບໍລິສັດ CGN Energy Technology ລາວ ຈຳກັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານ ຄຳແສງ ອາລີ ໄດ້ສະແດງຄວາມຊົມເຊີຍຕໍ່ບໍລິສັດ CGN ລາວ ທີ່ສາມາດຈັດຕັ້ງປະຕິບັດໂຄງການໄລຍະທີ 1 ສຳເລັດຕາມແຜນການ. ໂຄງການໄຟຟ້າແສງຕາເວັນຂະໜາດໃຫຍ່ ມີກຳລັງຕິດຕັ້ງລວມ 1000 ເມກາວັດ, ເປັນໜຶ່ງໃນໂຄງການພະລັງງານສະອາດຂະໜາດໃຫຍ່ທີ່ສຸດຂອງ ສປປ ລາວ ແລະ ຈະເປັນຕົ້ນແບບໃນການພັດທະນາພະລັງງານສະອາດໃນອະນາຄົດ. ການເປີດນຳໃຊ້ໂຄງການນີ້ຈະຊ່ວຍສ້າງໃບໜ້າໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ກໍຄືລະດັບຊາດ. ນອກຈາກການຜະລິດໄຟຟ້າ, ໂຄງການຍັງໄດ້ນຳເອົາເຕັກໂນໂລຈີໃໝ່ ແລະ ການຝຶກອົບຮົມວິຊາການມາສູ່ຊາວໜຸ່ມທ້ອງຖິ່ນ, ສ້າງວຽກເຮັດງານທຳ ແລະ ລາຍຮັບໃຫ້ແກ່ປະຊາຊົນບັນດາເຜົ່າ. ບໍລິສັດ CGN ຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມຢ່າງຕໍ່ເນື່ອງ, ນັບແຕ່ເລີ່ມກໍ່ສ້າງໃນວັນທີ 18 ທັນວາ 2024 ເປັນຕົ້ນມາ, ເຊັ່ນ ການສະໜອງທຶນປັບປຸງໂຮງຮຽນ ມສ ເມືອງໄຊ, ການກໍ່ສ້າງຂົວ, ທາງ ແລະ ພື້ນຖານໂຄງລ່າງອື່ນໆ. ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງ ຍັງກ່າວຕື່ມວ່າ, ຈາກການລົງກວດກາພາກສະໜາມຫຼາຍຄັ້ງ, ເຫັນວ່າບໍລິສັດໄດ້ປະຕິບັດມາດຕະການປົກປັກຮັກສາສິ່ງແວດລ້ອມຢ່າງເຂັ້ມງວດ ແລະ ຫວັງຢ່າງຍິ່ງວ່າຈະໄດ້ສືບຕໍ່ຮ່ວມມືກັນພັດທະນາພະລັງງານ ແລະ ອຸດສາຫະກຳຂອງແຂວງອຸດົມໄຊໃຫ້ເຂັ້ມແຂງໃນອະນາຄົດ. ໄຟຟ້າສີຂຽວຄ້ຳຊູການພັດທະນາຂອງຈີນຂຶ້ນສູ່ລະດັບໃໝ່ສູງຂຶ້ນກວ່າເກົ່າ. ຫວ່າງບໍ່ດົນມານີ້, ອົງການພະລັງງານແຫ່ງຊາດຈີນໄດ້ເຜີຍແຜ່ຕົວເລກຂໍ້ມູນ ສະແດງໃຫ້ເຫັນວ່າ ປີນີ້ຍອດປະລິມານນຳໃຊ້ໄຟຟ້າທົ່ວສັງຄົມຈີນບັນລຸຫຼາຍກວ່າ 100,000 ຕື້ກິໂລວັດໂມງ, ຄາດວ່າຈະສ້າງສະຖິຕິໃໝ່. ຕົວເລກນີ້ແມ່ນສອງເທົ່າຂອງຕົວເລກໃນປີ 2015 ແລະ ສູງກວ່າຍອດລວມປະລິມານນຳໃຊ້ໄຟຟ້າຂອງສະຫະພາບເອີຣົບ, ຣັດເຊຍ, ອິນເດຍ ແລະ ຍີ່ປຸ່ນ. ນີ້ສະແດງໃຫ້ເຫັນເຖິງພະລັງຊີວິດຂອງເສດຖະກິດຈີນ, ທັງສະແດງໃຫ້ເຫັນເຖິງສີສັນອັນພົ້ນເດັ່ນທີ່ຫັນປ່ຽນຮູບແບບການພັດທະນາຕາມທິດສີຂຽວ. ນັບແຕ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຈີນ 5 ປີ ຄັ້ງທີ 14 ເປັນຕົ້ນມາ, 1 ໃນ 3 ກິໂລວັດໂມງຂອງການໃຊ້ໄຟຟ້າຂອງຈີນແມ່ນໄຟຟ້າສີຂຽວ. ລະບົບພະລັງງານໝູນວຽນໃໝ່ໃຫຍ່ທີ່ສຸດໃນໂລກ ພວມເພີ່ມແຮງຂັບເຄື່ອນສີຂຽວຢ່າງບໍ່ເຫືອດແຫ້ງເຂົ້າໃນການພັດທະນາດ້ວຍຄຸນນະພາບສູງຂອງຈີນ. ປະລິມານນຳໃຊ້ໄຟຟ້າໄດ້ເປັນຕົວຊີ້ວັດສະພາບການເຄື່ອນໄຫວຂອງເສດຖະກິດ. ຕົວເລກ 100,000 ຕື້ກິໂລວັດໂມງ ສະແດງໃຫ້ເຫັນເຖິງການຊ່ວຍຊູຍູ້ໜູນກັນ ລະຫວ່າງການຍົກລະດັບອຸດສາຫະກຳ ແລະ ການປັບປຸງຊີວິດການເປັນຢູ່ຂອງປະຊາຊົນ. ການຜະລິດອຸດສາຫະກຳຂອງຈີນກ້າວໄປໃນທາງດີ ໃນທ່າມກາງຄວາມໝັ້ນທ່ຽງ. ປະລິມານນຳໃຊ້ໄຟຟ້າໃນອຸດສາຫະກຳເຕັກໂນໂລຊີລະດັບສູງ ແລະ ການຜະລິດເຄື່ອງຈັກອຸປະກອນມີຈັງຫວະເພີ່ມຂຶ້ນຫຼາຍກວ່າໝູ່. ປະລິມານນຳໃຊ້ໄຟຟ້າໃນອຸດສາຫະກຳຈະເລີນໃໝ່ຕ່າງໆ ເຊັ່ນ ຜະລິດລົດພະລັງງານໃໝ່ ແລະ ອື່ນໆ ໄດ້ເພີ່ມຂຶ້ນຫຼາຍກວ່າ 25% ເມື່ອທຽບໃສ່ປີຜ່ານມາ. ເສດຖະກິດດິຈິຕັນໄດ້ຮັບການພັດທະນາຢ່າງຟົດຟື້ນ. ປະລິມານນຳໃຊ້ໄຟຟ້າໃນອຸດສາຫະກຳທາງອິນເຕີເນັດ ແລະ ບໍລິການທີ່ກ່ຽວຂ້ອງໄດ້ເພີ່ມຂຶ້ນ 28.2%. ຮູບແບບທຸລະກິດໃໝ່ ເຊັ່ນ ຖານຂໍ້ມູນໃຫຍ່, Cloud Computing ແລະ ອື່ນໆ ກາຍເປັນປັດໄຈປ່ຽນແປງທີ່ເປັນຂໍ້ກຸນແຈໃນການເພີ່ມຂຶ້ນຂອງປະລິມານນຳໃຊ້ໄຟຟ້າ. ຊີວິດການເປັນຢູ່ຂອງປະຊາຊົນໃນຕົວເມືອງ ແລະ ຊົນນະບົດ ໄດ້ຮັບການຍົກລະດັບສູງຂຶ້ນຢ່າງຕໍ່ເນື່ອງ, ເຖິງວ່າຜະເຊີນໜ້າກັບສະພາບອາກາດຮ້ອນເກີນປົກກະຕິກໍຕາມ, ຈີນຍັງຄົງສາມາດຮັບມືກັບການນຳໃຊ້ໄຟຟ້າທີ່ສູງເປັນປະຫວັດສາດເຖິງ 1,550 ລ້ານກິໂລວັດໂມງ, ເຊິ່ງສະແດງໃຫ້ເຫັນເຖິງຄວາມສາມາດທີ່ເຂັ້ມແຂງໃນການຮັບປະກັນການສະໜອງພະລັງງານ. ເມື່ອຜະເຊີນໜ້າກັບຫົວຂໍ້ແຫ່ງການເຕີບໂຕ ແລະ ຫຼຸດຜ່ອນການລະບາຍກາກບອນ, ຈີນໄດ້ໃຫ້ຄຳຕອບຄືການປະຕິຮູບພະລັງງານທີ່ລວມເຖິງຂະໜາດ ແລະ ຄຸນນະພາບ. ນັບແຕ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຈີນ 5 ປີ ຄັ້ງທີ 14 ເປັນຕົ້ນມາ, ການຫັນປ່ຽນຮູບແບບພະລັງງານຂອງຈີນໄດ້ບັນລຸຄວາມຄືບໜ້າທີ່ມີລັກສະນະບຸກທະລຸ, ຄືກຳລັງຕິດຕັ້ງເຄື່ອງຜະລິດໄຟຟ້າດ້ວຍພະລັງງານໃໝ່ໄດ້ລື່ນກວ່າເຄື່ອງຜະລິດໄຟຟ້າດ້ວຍຖ່ານຫີນ, ໄດ້ສຳເລັດເປົ້າໝາຍປີ 2030 ດ້ານກຳລັງຕິດຕັ້ງເຄື່ອງຜະລິດໄຟຟ້າດ້ວຍພະລັງງານລົມ ແລະ ພະລັງງານແສງອາທິດກ່ອນເວລາກຳນົດ. ຖານພະລັງງານຢູ່ທະເລຊາຍ ແລະ ດິນຮົກຮ້າງ ປະສົມປະສານເຂົ້າກັບກຸ່ມອຸດສາຫະກຳຜະລິດໄຟຟ້າດ້ວຍພະລັງງານລົມເທິງທະເລ, ແຜງຜະລິດໄຟຟ້າດ້ວຍແສງອາທິດທີ່ມີຢູ່ແບບກະຈັດກະຈາຍ ເຮັດໃຫ້ຫຼັງຄາໂຮງໄຟຟ້າ ແລະ ເດີ່ນບ້ານໃນຊົນນະບົດກາຍເປັນໂຮງຜະລິດໄຟຟ້າ. 7 ລ້ານກວ່າຄອບຄົວໄດ້ກາຍເປັນເຈົ້າຂອງໂຄງການຜະລິດໄຟຟ້າດ້ວຍແສງອາທິດ. ການປະດິດສ້າງໃໝ່ດ້ານເຕັກໂນໂລຊີເປັນສິ່ງຄ້ຳປະກັນທີ່ເຂັ້ມແຂງ. ປະສິດທິພາບດ້ານການປັບປ່ຽນພະລັງງານແສງອາທິດໄດ້ສ້າງສະຖິຕິໂລກຢ່າງບໍ່ຢຸດຢັ້ງ. ຈຳນວນສິດທິບັດດ້ານພະລັງງານໃໝ່ຂອງຈີນກວມຫຼາຍກວ່າ 40% ຂອງໂລກ, ເຮັດໃຫ້ຕົ້ນທຶນຂອງໄຟຟ້າສີຂຽວຫຼຸດລົງຢ່າງຕໍ່ເນື່ອງ, ເຊິ່ງກາຍເປັນທາງເລືອກໃໝ່ທີ່ທັງປະຢັດ ແລະ ເປັນມິດກັບສິ່ງແວດລ້ອມອີກດ້ວຍ. ການຫັນປ່ຽນຮູບແບບການພັດທະນາຕາມທິດສີຂຽວຂອງຈີນ ບໍ່ພຽງແຕ່ສ້າງຜົນປະໂຫຍດໃຫ້ແກ່ຕົນເອງເທົ່ານັ້ນ, ຍັງໄດ້ສົ່ງຜົນປະໂຫຍດໃຫ້ແກ່ປະເທດອ້ອມຂ້າງໂດຍຜ່ານການຮ່ວມມືສ້າງໜຶ່ງແລວໜຶ່ງເສັ້ນອີກດ້ວຍ. ປະເທດລາວກໍແມ່ນໜຶ່ງໃນປະເທດທີ່ໄດ້ຮັບຜົນປະໂຫຍດ. ສອງປະເທດລາວ ແລະ ຈີນໄດ້ຖືເອົາການຮ່ວມມືດ້ານພະລັງງານເປັນສາຍເຊື່ອມຕໍ່, ເຮັດໃຫ້ໝໍ້ໄຟຟ້າຂອງອາຊີຕາເວັນອອກສຽງໃຕ້ ຫັນຈາກແຜນແມ່ບົດກ້າວໄປສູ່ການບັນລຸເປັນຈິງ. ບໍລິສັດ Power China ໄດ້ຮັບເໝົາໂຄງການຜະລິດໄຟຟ້າດ້ວຍພະລັງງານລົມ 600 ເມກາວັດຢູ່ພາກໃຕ້ຂອງລາວ, ເຊິ່ງເປັນໂຄງການຜະລິດໄຟຟ້າດ້ວຍພະລັງງານລົມແຫ່ງທຳອິດຂອງລາວ, ທັງເປັນໂຄງການດຽວທີ່ມີຂະໜາດໃຫຍ່ດ້ານການຜະລິດໄຟຟ້າດ້ວຍພະລັງງານລົມຢູ່ອາຊີຕາເວັນອອກສຽງໃຕ້. ປະລິມານການຜະລິດໄຟຟ້າບັນລຸເຖິງ 1.72 ຕື້ກິໂລວັດໂມງຕໍ່ປີ, ແຕ່ລະປີສາມາດຫຼຸດຜ່ອນການລະບາຍກາກບອນໄດ້ເຖິງ 1.56 ລ້ານໂຕນ, ເຊິ່ງບໍ່ພຽງແຕ່ຊ່ວຍແກ້ໄຂການຂາດແຄນພະລັງໄຟຟ້າທີ່ມີລັກສະນະລະດູການໃນພາກພື້ນເທົ່ານັ້ນ, ຍັງເປັນຜູ້ບຸກເບີກການສົ່ງໄຟຟ້າທີ່ຜະລິດດ້ວຍພະລັງງານໃໝ່ຂ້າມຊາດອີກດ້ວຍ. ຖານພະລັງງານສະອາດແບບເຊື່ອມໂຍງເຊື່ອມຕໍ່ກັນຢູ່ພາກເໜືອຂອງລາວ ທີ່ກໍ່ສ້າງໂດຍບໍລິສັດພະລັງງານນິວເຄລຍທົ່ວໄປຈີນ ຫຼື CGN ໄດ້ປະດິດສ້າງຮູບແບບເຊື່ອມສານພະລັງງານຫຼາຍຊະນິດ ບວກກັບໂຄງການເຊື່ອມຕໍ່ເຄືອຂ່າຍໄຟຟ້າ 500 ກິໂລໂວນ ລະຫວ່າງລາວ-ຈີນ. ໃນລະດູຝົນ, ປະເທດລາວສາມາດສົ່ງອອກໄຟຟ້າສີຂຽວສ່ວນເກີນ ແລະ ສາມາດຮັບໄຟຟ້າທີ່ສົ່ງຄືນຈາກຈີນໃນລະດູແລ້ງ. ຄາດວ່າຫຼັງຈາກໂຄງການດັ່ງກ່າວສ້າງສຳເລັດແລ້ວໃນປີ 2026 ນີ້, ປະລິມານການສົ່ງໄຟຟ້າສະອາດຈະບັນລຸເຖິງ 3 ຕື້ກິໂລວັດໂມງຕໍ່ປີ. ຂໍ້ສະເໜີຂອງສູນກາງພັກຄອມມູນິດຈີນກ່ຽວກັບການກຳນົດແຜນພັດທະນາເສດຖະກິດສັງຄົມແຫ່ງຊາດຈີນ 5 ປີ ຄັ້ງທີ 15 ນີ້ ໄດ້ລະບຸຢ່າງຈະແຈ້ງວ່າ ເລັ່ງລັດສ້າງລະບົບພະລັງງານແບບໃໝ່, ສືບຕໍ່ຍົກສູງອັດຕາສ່ວນຂອງການສະໜອງພະລັງງານໃໝ່, ຊຸກຍູ້ການທົດແທນພະລັງງານຟອສຊິນຢ່າງປອດໄພ, ໄວ້ວາງໃຈ ແລະ ເປັນລະບຽບ, ອອກແຮງສ້າງລະບົບໄຟຟ້າແບບໃໝ່, ສ້າງສາປະເທດເຂັ້ມແຂງດ້ານພະລັງງານ. ນີ້ໝາຍຄວາມວ່າ ໃນໄລຍະຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຈີນ 5 ປີ ຄັ້ງທີ 15 ນີ້, ໄຟຟ້າສີຂຽວຈະຫັນຈາກຕົວລະຄອນສຳຮອງ ກາຍເປັນພະເອກໃນລະບົບພະລັງງານ. ສາມາດເວົ້າໄດ້ວ່າ ໄຟຟ້າສີຂຽວບໍ່ພຽງແຕ່ໄດ້ຄ້ຳຊູໃຫ້ເສດຖະກິດຂຶ້ນສູ່ລະດັບສູງຂຶ້ນກວ່າເກົ່າເທົ່ານັ້ນ, ຍິ່ງເປັນການສົ່ງເສີມທັດສະນະການພັດທະນາແບບໃໝ່, ຄືໃນຂະນະດຽວກັນທີ່ເສີມສ້າງຂະໜົມເຄັກໃຫ້ໃຫຍ່ຂຶ້ນ, ຍັງໄດ້ສ້າງຂະໜົມເຄັກໃຫ້ມີລັກສະນະສີຂຽວ, ຍຸຕິທຳ ແລະ ຍືນຍົງກວ່າເກົ່າ. ຢູ່ບົນເສັ້ນທາງສາຍນີ້, ຈີນບໍ່ພຽງແຕ່ໄດ້ເພີ່ມແຮງຂັບເຄື່ອນໃຫ້ແກ່ອະນາຄົດຂອງຕົນເອງເທົ່ານັ້ນ, ຍັງໄດ້ປະກອບແຜນການຂອງຈີນເຂົ້າໃນການສ້າງຄວາມທັນສະໄໝທີ່ມະນຸດກັບທຳມະຊາດຢູ່ຮ່ວມກັນຢ່າງກົມກຽວ ແລະ ຊຸກຍູ້ການຫັນປ່ຽນຮູບແບບການພັດທະນາຂອງພະລັງງານທົ່ວໂລກອີກດ້ວຍ.